ຕາຍທຸກຄົນ ສຳພໍແລ້ວ ເງິນຊ່ວຍເຫຼືອປະຊາຊົນມັນໄປໃສເນາະ? ໂດຍທີ່ວ່າໃນມື້ນີ້ນີ້ນະ ທາງຫ້ອງການຕ້ານການສໍ້ລາດບັງຫຼວງ ຫົວໜ້າຫ້ອງການເພິ່ນເນາະ ຫົວໜ້າຫ້ອງການອົງການການສໍ້ລາດບັງຫຼວງນີ້ນະ ເພິ່ນກະໄດ້ອອກມາໃຫ້ຄຳສຳພາດແກ່ສື່ມວນຊົນກ່ຽວກັບຂະບວນການສໍ້ລາດບັງຫຼວງນີ້ແຫຼະ ຫຼັງຈາກເພິ່ນໄດ້ລວບລວມ ແລ້ວກະເຮັດການສືບສວນສອບສວນ ແລ້ວກະຈັບໄດ້ບາງສ່ວນເນາະ ໂດຍທີ່ວ່າການສໍ້ລາດບັງຫຼວງໃນຄັ້ງນີ້ນີ້ນະ ມີຜູ້ກະທຳຜິດ ຄົນທຳອິດກໍຄືທ້າວສຸວິໄຊ ສຸລິຍາໄລນີ້ ທີ່ວ່າທຳອິດລາວໄດ້ເອົາໂຕໜີໄປຈາກໄທວ່າຊັ້ນຊະ ໂຕນໜີໄປໄທ. ຫຼັງຈາກນັ້ນໃນທ້າຍປີນະ ລາວກໍໄດ້ກັບມາມອບໂຕເນາະ ໂດຍທີ່ວ່າຂະບວນການນີ້ນີ້ນະ ມີຜູ້ເຂົ້າຮ່ວມເຖິງ 38 ຄົນ ມີເປັນແບບພະນັກງານລັດ ພະນັກງານລັດຖະກອນອີ່ຫຍັງຕ່າງໆ ພະນັກງານທີ່ວ່າຢູ່ຂັ້ນສູນແບບກາງຄວບຄຸມ ແບບຄຸ້ມຄອງຫຍັງນະ ກໍມີສ່ວນຮ່ວມຄືກັນ ແລ້ວກໍມີປະຊາຊົນຈຳນວນໜຶ່ງ 38 ຄົນນີ້ ໂດຍ 38 ຄົນນີ້ນີ້ນະ 12 ຄົນແມ່ນໄດ້ຖືກສານຕັດສິນແລ້ວ ແລະ ອີກ 26 ຄົນນີ້ນະ ຍັງຕ້ອງໄດ້ນຳມາຕັດສິນ ແລ້ວກໍມີເພີ່ມມາໃໝ່ອີກສີ່ຄົນ ທີ່ວ່າເຂົ້າຮ່ວມຂະບວນການ ມີແຕ່ພະນັກງານແບບທັງນັ້ນເລີຍ. ໂດຍເງິນບ້ວງທີ່ໂກງໄປນະ ມີດັ່ງນີ້: ຂໍ້ທີໜຶ່ງ ບ້ວງຜິດດ່ຽງມີຢູ່ຫົກບ້ວງ ຈຳນວນທີ່ເປັນເງິນກີບແມ່ນ 15 ຕື້ກີບ ແລ້ວເປັນເງິນໂດລາ 369,000 ໂດລາ. ລາຍລະອຽດກໍມີຄື ບ້ວງຄ້ຳປະກັນເນາະ ໂຄງການພະແນກການ ແລະກະການລົງທຶນນີ້ນະ ແມ່ນ 1,700 ລ້ານກີບ. ອັນນີ້ແມ່ນຕໍ່ຈາກບ້ວງທາງເທິງເດີ ອັນນີ້ລາຍລະອຽດເນາະ. ແລ້ວເປັນເງິນໂດລາແມ່ນ 216 ລ້ານກີບ 216 ລ້ານໂດລາ. ບ້ວງເງິນພັດທະນາຊຸມຊົນ ແບບພວກກ່ຽວກັບບໍ່ແຮ່ຂອງແຂວງຫຍັງນີ້ນະ ແມ່ນ 1 ຕື້ 300 ລ້ານກີບ ເປັນເງິນໂດລານະ 120,000 ໂດລາ. ບ້ວງເງິນກ່ຽວກັບພວກຂາຍຕົ້ນໄມ້ເບາະ ໄມ້ຈົມນ້ຳ ໄມ້ຕາຍທັງຢືນ ຕາຍຫຍັງນີ້ນະ ກ່ຽວກັບໄມ້ນີ້ນະ ແມ່ນ 6 ຕື້ກີບ. ແລ້ວກະບ້ວງເງິນກ່ຽວກັບໄພພິບັດທີ່ວ່າຄວນເອົາໄປຊ່ອຍຫຍັງກໍເຂົາເອີ້ນ ຊ່ອຍຄົນຫັ້ນນະ ແມ່ນ 23 ລ້ານກີບ ແລ້ວກະເປັນເງິນໂດລາ 8,000 ໂດລາ. ບ້ວງເງິນຄ້ຳປະກັນກ່ຽວກັບທຸລະກິດຊັບສິນແຫ່ງລັດນະ ຂະແໜງຊັບສິນແຫ່ງລັດນີ້ທີ່ເຂົາໂກງໄປອີກນະ ແມ່ນ 4 ຕື້ກີບ ເປັນເງິນໂດລາອີກ 25,000 ໂດລາ. ອັນນີ້ແມ່ນເປັນພວກກອງທຶນແຫ່ງລັດຫຍັງຕ່າງໆທີ່ເຂົາໂກງໄປ. ແລ້ວວີລະກຳກໍຍັງບໍ່ເບິດ. ຂໍ້ທີສອງແມ່ນບ້ວງເງິນລາຍຮັບຂອງແຂວງຈຳນວນ 90 ຕື້ກີບ ມັນກໍເອົາໄປອີກ. ຜ່ານການກວດກາ ແລະ ເກັບກຳຂໍ້ມູນໄດ້ເນາະ ພົບເຫັນວ່າເງິນນີ້ນະຖືກຖອນໄປຈາກຄັງເງິນ ແມ່ນມີເອກະສານທີ່ກ່ຽວຂ້ອງ ກໍຄືມີຂໍ້ຕົກລົງອະນຸມັດຖອນຢູ່ເຈັດຂໍ້ຕົກລົງ ເຊັກເງິນຈຳນວນ 10 ໃບ ມີສາມທະນາຄານ ກໍຄືທະນາຄານພັດທະນາລາວ 50 ຕື້ກີບ, ທະນາຄານການຄ້າ 34 ຕື້ກີບ, ທະນາຄານລາວຫວຽດ 5 ຕື້ກີບ. ອັນນີ້ກໍຄືເຂົາຖອນອອກໄປ ແລ້ວກໍຖອນຜ່ານທະນາຄານ. ອັນນີ້ທະນາຄານເຂົາເຈົ້າບໍ່ໄດ້ມີສ່ວນຮັບຮູ້ຫຍັງເດີ ກໍຄືມີຄົນໄປຖອນອອກຜ່ານທະນາຄານພວກນີ້ເດີ. ບາດນີ້ໂຕທີສາມ ບ້ວງທີສາມຍັງບໍ່ເບິດເນາະ ບ້ວງກູ້ຢືມຈາກທະນາຄານພັດທະນາລາວ 53 ຕື້ກີບ ອັນນີ້ກໍຖືກໂກງໄປຄືກັນ. ພວກນີ້ຫຼັງຈາກໂກງມາໄດ້ແມ່ນບໍ່ ແລ້ວເຂົາເຈົ້າຖືກຈັບ ແລ້ວທາງໜ່ວຍງານທີ່ກ່ຽວຂ້ອງ ແລະ ພວກຕຳຫຼວດອີ່ຫຍັງແຫຼະ ເພິ່ນກໍໄດ້ຍຶດເງິນສົດກັບຄືນມາໄດ້ ກໍຄື 918 ລ້ານກີບທີ່ເປັນເງິນສົດ ແລ້ວກໍນອກຈາກນັ້ນເພິ່ນກໍຍັງອອກຄຳສັ່ງອາຍັດຊັບສິນປະເພດຕ່າງໆ ເຊັ່ນວ່າຍຶດພວກທີ່ດິນ ຫຼືວ່າເຮືອນ 14 ຕອນ, ລົດໃຫຍ່ສີ່ຄັນ, ລົດຈັກສອງຄັນ, ໂທລະສັບໜຶ່ງໜ່ວຍ. ທີ່ຈິງຈຳນວນເງິນສ່ຳນີ້ນະ ມັນຍັງໜ້ອຍເນາະ ມັນຍັງໜ້ອຍຖ້າທຽບກັບເຂົາເຈົ້າໂກງໄປດ້ານເທິງຫັ້ນນະ. ແຕ່ວ່າຂໍ້ທີ່ຂ້ອງໃຈຢ່າງໜຶ່ງກໍຄື ທີ່ຈິງຄວນໃຫ້ປະຊາຊົນເນາະ ໄດ້ເຫັນໜ້າຜູ້ກະທຳຜິດແດ່ຫັ້ນນະ ກໍຈະເປັນການດີ.